ພິທີເຊັນບົດບັນທຶກຄວາມເຂົ້າໃຈ ການສ້າງຄວາມເຂັ້ມແຂງດ້ານການປັບຕົວຕໍ່ການປ່ຽນແປງດິນຟ້າອາກາດ ແລະ ຄວາມຍືນຍົງໃນລະບົບສາທາລະນະສຸກ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກະຊວງສາທາລະນະສຸກ ຮ່ວມກັບອົງການຊ່ວຍເຫຼືອເດັກສາກົນປະຈຳລາວ ຫຼື SCI ແລະ ອົງການອະນາໄມໂລກ WHO ໄດ້ເຊັນບົດບັນທຶກຄວາມເຂົ້າໃຈ ໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສາມາດທົນທານກັບສະພາບການປ່ຽນແປງດິນຟ້າອາກາດຂຶ້ນ ໃນວັນທີ 29 ເມສາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ດຣ. ທິມໂມຕີ ອາມສະຕອງ ຜູ້ຕາງໜ້າອົງການອະນາໄມໂລກປະຈຳລາວ, ມີຜູ້ຕາງໜ້າຈາກບັນດາແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການດັ່ງກ່າວແມ່ນເປັນໂຄງການທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍໄດ້ຮັບທຶນສະໜັບສະໜູນຈາກກອງທຶນສີຂຽວທາງດ້ານການປ່ຽນແປງດິນຟ້າອາກາດ. ໄລຍະເວລາການຈັດຕັ້ງປະຕິບັດໂຄງການແມ່ນ 5 ປີ, ເຊິ່ງມີເປົ້າໝາຍເພື່ອໃຫ້ຜົນປະໂຫຍດແກ່ປະຊາກອນຫຼາຍກວ່າໜຶ່ງສ່ວນສີ່ຂອງປະເທດ, ການສ້າງຄວາມເຂັ້ມແຂງໃຫ້ແກ່ລະບົບສາທາລະນະສຸກໃນລາວ ເພື່ອສາມາດທົດແທນກັບສະພາບການປ່ຽນແປງດິນຟ້າອາກາດ, ໂດຍໄດ້ຮັບທຶນສະໜັບສະໜູນຫຼັກຈາກກອງທຶນສີຂຽວທາງດ້ານການປ່ຽນແປງດິນຟ້າອາກາດ ຜ່ານອົງການຊ່ວຍເຫຼືອເດັກອົດສະຕາລີ, ດ້ວຍການປະກອບທຶນຊ່ວຍເຫຼືອຈາກອົງການຊ່ວຍເຫຼືອເດັກສະຫະລັດອາເມລິກາ, ອົງການອະນາໄມໂລກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຮູບແບບການສົມທົບທີ່ບໍ່ແມ່ນເງິນ, ເຊິ່ງມີຈຸດປະສົງເພື່ອເສີມສ້າງຄວາມເຂັ້ມແຂງດ້ານການປັບຕົວຕໍ່ການປ່ຽນແປງດິນຟ້າອາກາດ ແລະ ມີຄວາມຍືນຍົງຂອງລະບົບສາທາລະນະສຸກໃນເຈັດແຂວງເປົ້າໝາຍຂອງໂຄງການ. ເນື່ອງຈາກເດັກນ້ອຍເປັນກຸ່ມທີ່ມີຄວາມສ່ຽງສູງທີ່ສຸດຕໍ່ໄພອັນຕະລາຍດ້ານສຸຂະພາບທີ່ກ່ຽວຂ້ອງກັບການປ່ຽນແປງດິນຟ້າອາກາດ, ລວມທັງໄຂ້ເລືອດອອກ, ພະຍາດຖອກທ້ອງ ແລະ ພາວະຂາດສານອາຫານອັນເນື່ອງມາຈາກການປ່ຽນແປງສະພາບອາກາດຮຸນແຮງ ທີ່ສົ່ງຜົນກະທົບຕໍ່ພືດຜົນ, ທີ່ຢູ່ອາໄສ ແລະ ລະບົບນ້ຳ ແລະ ສຸຂາພິບານ. ໂຄງການນີ້ໄດ້ກຳນົດກິດຈະກຳເປົ້າໝາຍເພື່ອປົກປ້ອງສະຫວັດດີພາບຂອງພວກເຂົາ ໃນໄລຍະ 5 ປີຂ້າງໜ້າ, ໂດຍໂຄງການຈະໄດ້ໃຫ້ການສະໜັບສະໜູນສະຖານທີ່ບໍລິການສາທາລະນະສຸກ 100 ແຫ່ງ ແລະ ຊຸມຊົນ 250 ແຫ່ງ ໃນ 25 ເມືອງຂອງເຈັດແຂວງ, ໂດຍຈະເສີມສ້າງຄວາມສາມາດຂອງພະນັກງານສາທາລະນະສຸກໃນການແກ້ໄຂຄວາມສ່ຽງດ້ານສຸຂະພາບທີ່ກ່ຽວຂ້ອງກັບການປ່ຽນແປງດິນຟ້າອາກາດ, ປັບປຸງພື້ນຖານໂຄງລ່າງດ້ານສາທາລະນະສຸກ ໃຫ້ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ແລະ ປະຢັດພະລັງງານໃນສະຖານທີ່ບໍລິການສາທາລະນະສຸກ 79 ແຫ່ງ, ເພີ່ມຄວາມຮັບຮູ້ຂອງຊຸມຊົນກ່ຽວກັບຜົນກະທົບຂອງການປ່ຽນແປງດິນຟ້າອາກາດຕໍ່ສຸຂະພາບ. ພ້ອມນັ້ນ, ໂຄງການຈະສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ໃນການກຳນົດບຸລິມະສິດດ້ານສຸຂະພາບທີ່ກ່ຽວພັນກັບການປ່ຽນແປງດິນຟ້າອາກາດ, ຂະຫຍາຍລະບົບເຕືອນໄພລ່ວງໜ້າ ແລະ ປັບປຸງການເຂົ້າເຖິງການບໍລິການດ້ານສຸຂະພາບໃຫ້ປະຊາຊົນຫຼາຍກວ່າ 2.3 ລ້ານຄົນ ໃນເຂດຊົນນະບົດທີ່ມີຄວາມສ່ຽງສູງຕໍ່ການປ່ຽນແປງດິນຟ້າອາກາດ. ພິທີເຊັນບົດບັນທຶກຄວາມເຂົ້າໃຈຂອງໂຄງການໃນຄັ້ງນີ້ ແມ່ນເປັນການລົງນາມລະຫວ່າງກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ ແລະ ອົງການຊ່ວຍເຫຼືອເດັກສາກົນປະຈຳລາວ, ໂດຍແມ່ນ ດຣ. ນາງ ພອນປະເສີດ ໄຊຍະມຸງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ ແລະ ທ່ານ ລຸກ ເອັບ ຫົວໜ້າອົງການຊ່ວຍເຫຼືອເດັກສາກົນປະຈຳລາວ, ໂດຍການຊ້ອງໜ້າທ່ານ ບຸນແຝງ ພູມມະໄລສິດ ແລະ ດຣ. ທິມໂມຕີ ອາມສະຕອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.